ເຮົາກໍຢູ່ທີ່ໝໍຊິດພີ່ນ້ອງ ໝໍຊິດ ໝໍຊິດ. ມື້ນີ້ກໍມາຮັບເມຍເນາະ ເມຍມາຈາກບ້ານພີ່ນ້ອງ ນັ່ງລົງມາແຕ່ລົດລະ. ມາ ເມື່ອຍບໍ່ພີ່ນ້ອງ? ກັບຫ້ອງໄດ້ບາດນີ້ເຮົາ ຂຶ້ນລົດແທັກຊີ. ດຽວນີ້ມັນ ເຂົາເຈົ້າຈັດລະບຽບໃໝ່ ສະບາຍສະບາຍ. ລົງຈາກລົດປຶບ ປະມານນີ້ເລີຍ ມີບັດຄິວ. ຂອບຄຸນຄັບ. ອັນນີ້ພີ່ນ້ອງ ໄປ ເດີນທາງກັບ ແທັກຊີນະ ແທັກຊີຄັບ. ອອກນີ້ໄປໄຫນກັນ? ຄັບຜົມ ໄປ ໄປໄຫນ? ລາດພ້າວ. ໂອເຄພີ່ນ້ອງ ມາ ນີ້ໃຫ້ຄົນຂັບລົດນະຄະ. ຄັບຜົມ ຂອບຄຸນຄັບ. ເດີນທາງປອດໄພນະຄະ. ຄັບຜົມ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ຕອນນີ້ກະກຳລັງຊິເດີນທາງໄປໝໍຊິດພີ່ນ້ອງ ກຳລັງເລີກງານເນາະ 3 ທຸ່ມກວ່າໆຊີ້ນະ ຊິໄປຮັບເມຍມາຈາກບ້ານແຫຼະພີ່ນ້ອງ. ແທ້ຈິງແລ້ວກະເມຍກະບໍ່ໄດ້ໃຫ້ໄປຮັບດອກ ແຕ່ວ່າເຮົາກະເປັນຫ່ວງເນາະ ແບບວ່າການເດີນທາງເປັນຜູ້ຍິງຊີ້ນະ ຄົນດຽວ ກະເລີຍແບບນັ່ງມໍໄຊໄປຮັບນາງຢູ່ທີ່ໝໍຊິດພີ່ນ້ອງ ປະມານນີ້ເນາະ. ຄັ້ງແລກວ່າຊິນັ່ງແທັກຊີ ແຕ່ວ່າມັນຊິຊ້າ ເຮົາວ່າເນາະ ເຮົາວ່ານັ່ງມໍໄຊມັນຊິໄວກວ່າພີ່ນ້ອງ. ນີ້ຄືບັນຍາກາດກາງຄືນຂອງປະເທດໄທພີ່ນ້ອງ. ເຮົາກະບໍ່ຄ່ອຍໄດ້ຖ່າຍບັນຍາກາດຊ່ວງກາງຄືນຈັກເທື່ອພີ່ນ້ອງ ມາຖ່າຍເບິ່ງ ໂອ້ ເນາະ ຢູ່ປະເທດໄທນີ້ພີ່ນ້ອງເບິ່ງແດ່ ກາງຄ່ຳກາງຄືນນີ້ໃຜຊິຮຸ່ງແບບຮຸ່ງແຮງເລີຍພີ່ນ້ອງ ສ່ຳກາງເວັນໂລດເນາະ. ນີ້ແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ກະຊິປະມານນີ້ແຫຼະພີ່ນ້ອງ. ກະຈາກເຮົາໄປໝໍຊິດນີ້ກະບໍ່ໄດ້ໄກພໍປານໃດພີ່ນ້ອງ ນັ່ງລົດກະປະມານ 100 ກວ່າບາດແຫຼະ ກະຮອດແລ້ວເນາະ. ເພາະວ່າມັນກະ ການເດີນທາງກາງຄືນຫັ້ນນະ ມັນກະລົດບໍ່ໄດ້ຄ່ອຍຕິດປານໃດວ່າຊີ້ນະ ຖ້າເກີດວ່າເປັນກາງເວັນມັນກະອາດຈະຊ້າແດ່ພີ່ນ້ອງເນາະ. ເລີຍໄຟແດງນີ້ກະໜ້າຈະຮອດແຫຼະພີ່ນ້ອງເນາະ. ຕອນນີ້ກະຕັດພາບມາຢູ່ທີ່ໝໍຊິດເປັນທີ່ຮຽບຮ້ອຍພີ່ນ້ອງ. ມື້ນີ້ກະມາຮັບເມຍເນາະ ເມຍມາຈາກບ້ານພີ່ນ້ອງ ຫຼັງຈາກທີ່ໄດ້ກັບບ້ານເມືອຫາລູກເນາະ ເມືອຢ້ຽມລູກຫັ້ນແຫຼະ. ເຮົາໄດ້ຖ່າຍຄລິບລົງໄວ້ເນາະ ແບບວ່າຫຼັງຈາກທີ່ໄດ້ກັບເມືອຢ້ຽມລູກ ມື້ນີ້ເພິ່ນໄດ້ມາແລ້ວ ເຮົາກໍເລີຍວ່າມາຮັບ ເພາະວ່າກາງຄ່ຳກາງຄືນນະ ເດີນທາງຜູ້ດຽວນະພີ່ນ້ອງເນາະ. ເພາະວ່າຄົນເຮົາມັນກະມີຫຼາຍຮູບແບບເນາະ ມີຄົນດີແລ້ວກະຄົນບໍ່ດີວ່າຊີ້ນະ ກໍເປັນຫ່ວງ ກໍເລີຍແບບວ່າມາຮັບຢູ່ທີ່ໝໍຊິດວ່າຊີ້ນະ ຈະໄດ້ແບບວ່າມີໝູ່ມີຫຍັງ ແບບວ່ານັ່ງກັບຫ້ອງໄປນຳກັນ. ຈາກຫ້ອງເຮົາມານີ້ກະບໍ່ໄດ້ໄກພໍປານໃດພີ່ນ້ອງ ຈາກລາດພ້າວ 71 ມາໝໍຊິດນີ້ກະບໍ່ໄດ້ໄກປານໃດເນາະ. ກໍເລີກງານພໍດີ ເລີກງານແລ້ວເຮົາກະໄດ້ອາບນົງອາບນ້ຳ ແລ້ວເຮົາກະມາພໍດີພີ່ນ້ອງ ມາຮັບເມຍ. ບໍ່ຮູ້ວ່າມາແລ້ວບໍ່ ຫຼືຈັ່ງໃດ ບໍ່ຮູ້ວ່າຮອດໃສແລ້ວ ດຽວໂທຫາກ່ອນພີ່ນ້ອງ. ບັນຍາກາດຢູ່ທີ່ໝໍຊິດນີ້ແຫຼະພີ່ນ້ອງ ມາຖ້າເມຍກັນ ຍັງບໍ່ທັນຮອດວ່າຊະ ລໍກ່ອນແປັບໜຶ່ງ. ນີ້ບັນຍາກາດປະມານນີ້. ນັ່ງລໍຢູ່ພີ່ນ້ອງ ດຽວມາ ລໍອີກແປັບ. ຈອດແລ້ວກະຍ່າງມານີ້ເນາະ ຢູ່ໝໍຊິດກະປ່ຽນໄປຫຼາຍພີ່ນ້ອງ ເຂົາເຈົ້າປ່ຽນເຮັດໃໝ່ເນາະ ຈັດລະບຽບໃໝ່ນະ. ເມື່ອກ່ອນເນາະ ສະໄໝກ່ອນທີ່ເຮົາແບບມາຈາກບ້ານຊີ້ເນາະ ພໍລົງຈາກລົດຊິມີແບບແທັກຊີເຖື່ອນຫຍັງວ່າຊີ້ນະ ແບບພວກແບບວ່າເໝົາຈ່າຍໂນ່ນນີ້ນັ້ນ ດຽວນີ້ບໍ່ມີແລ້ວພີ່ນ້ອງເນາະ. ພໍເຮົາລົງຈາກລົດປຶບນີ້ກະຍ່າງເຂົ້າມານີ້ເລີຍພີ່ນ້ອງ ຍ່າງເຂົ້າມານີ້ແລ້ວກໍອອກຄິວລົດແທັກຊີເລີຍວ່າຊີ້ນະ. ຄືມັນກະສະດວກສະບາຍແຫຼະຕອນນີ້ພີ່ນ້ອງ ມັນບໍ່ຄືເກົ່າແລ້ວເນາະ. ເວລາເດີນທາງມາມັນກະບໍ່ເປັນຕາຢ້ານ ເພາະວ່າມັນແບບວ່າບໍ່ໄດ້ມີແທັກຊີເຖື່ອນເນາະ. ເມື່ອກ່ອນມັນມີແທັກຊີເຖື່ອນ ເມື່ອກ່ອນມັນມີແທັກຊີເຖື່ອນ ມັນກະຊິເປັນຕາຢ້ານແດ່ ແຕ່ດຽວນີ້ມັນກະບໍ່ໄດ້ເປັນຕາຢ້ານປານໃດພີ່ນ້ອງເນາະ. ນັ້ນແຫຼະ ກະຜູ້ໃດມາກະໄດ້ ກະຖ້າເກີດວ່າມີຄົນມາຮັບ ມີຍາດມີພີ່ມີນ້ອງມາຮັບກະດີພີ່ນ້ອງເນາະ. ການທີ່ເດີນທາງແບບຊີ້ນະ ຜູ້ຍິງ ໂດຍສະເພາະຜູ້ຍິງແບບຊີ້ນະ ມັນກະຊິສ່ຽງແດ່ ກໍຄືຢ່າງເຮົາເວົ້າເນາະວ່າ ມັນກະມີຄົນດີ ແລະກະຄົນບໍ່ດີເດ້ພີ່ນ້ອງ. ບໍ່ວ່າຊິຢູ່ໃສກໍແລ້ວແຕ່ເນາະ ວ່າຊິຢູ່ບ່ອນໃດກໍແລ້ວແຕ່ ປະເທດໃດກໍແລ້ວແຕ່ ມັນມີຄົນດີ ແລະກະຄົນບໍ່ດີ. ເພາະສະນັ້ນແຫຼະ ເຮົາໄປຫັ້ນໄປນີ້ ເຮົາກໍຕ້ອງລະວັງໂຕເອົາເນາະ. ຢູ່ໃນເມືອງໃຫຍ່ພີ່ນ້ອງ ມັນບໍ່ໄດ້ມີແຕ່ເຮົາ ມີຜູ້ຄົນຫຼາຍ ຈັກໃຜຈັກຢ່າພີ່ນ້ອງເອີຍ. ໝໍຊິດນີ້ໜ້າຈະເປີດຕະຫຼອດ 24 ຊົ່ວໂມງພີ່ນ້ອງ. ເບິ່ງນະ ອັນນີ້ມີເຊເວັ່ນພ້ອມ. ໂອ້ ມາແລ້ວ ໂອ້ ມະນຸດເມຍມາແລ້ວພີ່ນ້ອງ. ນັ່ງລົງມາຕະຫຼອດລະ. ມາ ເມື່ອຍບໍ່? ອໍ ຂອງຫຍັງຄືຫຼາຍແທ້ນີ້ ບໍ່ຖືມາ ຄືໜັກ. ເບິ່ງ ປະ ໄປ ຫຍັງ ພີ້ ອອກພີ້. ປ້າ ຂອງໜັກອີ່ຫຼີ ຖືອີ່ຫຍັງມານີ້? ໄປ ບາດນີ້ພີ່ນ້ອງ ກັບຫ້ອງໄດ້ບາດນີ້ເຮົາ ຂຶ້ນລົດແທັກຊີ. ດຽວນີ້ມັນ ເຂົາເຈົ້າຈັດລະບຽບໃໝ່ ສະບາຍສະບາຍ. ລົງຈາກລົດປຶບ ປະມານນີ້ເລີຍ ມີບັດຄິວ. ຂອບຄຸນຄັບ. ອັນນີ້ພີ່ນ້ອງ ໄປ ເດີນທາງກັບ ແທັກຊີລະ ແທັກຊີຄັບ. ອອກໄດ້ໄປໄຫນກັນ? ຄັບຜົມ ໄປ ໄປໄຫນ? ລາດພ້າວ. ໂອເຄພີ່ນ້ອງ ມາ ນີ້ໃຫ້ຄົນຂັບລົດນະຄະ. ຄັບຜົມ ຂອບຄຸນຄັບ. ເດີນທາງປອດໄພນະຄະ. ຄັບຜົມ. ຢ່າລືມຂອງເດີ. ຄັບ ຂອບຄຸນຄັບ. ມາເຖິງແລ້ວ. ອຶບ ມາເລີຍ ເບິ່ງເດີ ມີຫຍັງແດ່ວະ. ໄປພີ່ນ້ອງ ຕອນນີ້ກະເດີນທາງມາຮອດຈຸດໝາຍປາຍທາງ ຮອດຫ້ອງແລ້ວ. ເປັນເວລາເກືອບ 5 ທຸ່ມ. ໄດ້ເມື່ອຍບໍ່ເຖົ້າ? ສູ້ໆ. ໄປ ຂຶ້ນຫ້ອງບາດນີ້ພີ່ນ້ອງ. ເມື່ອຍແລ້ວ ເດີນທາງຕັ້ງຫຼາຍຊົ່ວໂມງ 10 ກວ່າຊົ່ວໂມງພີ່ນ້ອງເອີຍ. ດຽວມາເຕີມພະລັງຫາຍເມື່ອຍ ແຕ່ວ່າເຫັນໜ້າລູກສາວແຮງຊິເມື່ອຍຊະບໍ? ນາ ຮອດຫ້ອງແລ້ວ. ບາດນີ້ຮອດຫ້ອງແລ້ວກໍລຸຍງານ. ມາ ມາ ເອົາໄວ້ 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 ເຂົ້າຫ້ອງໄວ້. ເອົາກຸນແຈກ່ອນ. ຮອດຫ້ອງແລ້ວພີ່ນ້ອງນີ້. ແໝ ນັ່ງລົດຫຼາຍຊົ່ວໂມງ. ເອົາຂອງຫຍັງມາພຸ້ນມື້ນີ້ ໜັກແທ້. ເອົາຂອງມາຫຍັງ ເປ້ບັກໜັກໜຶ່ງ ເປ້ນ້ອຍໆບັກໜັກໜຶ່ງ. ບາດນີ້ພີ່ນ້ອງ ບາດນີ້ຊິໄດ້ອາບນົງອາບນ້ຳ ພັກຜ່ອນນະພີ່ນ້ອງ. ຕອນນີ້ມັນກະເດິກແລ້ວ. ແລະ ຂອບຄຸນຫຼາຍໆເດີທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.